ໄດ້ມີການສຳເລັດການຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ສຳລັບການເກັບກຳຂໍ້ມູນຂ່າວສານພູມສາດ ແລະ ການສ້າງແຜນທີ່ເຂດສຳຫຼວດຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ປີ 2025. ເຂົ້າຮ່ວມພິທີປິດຊຸດຝຶກອົບຮົມຄັ້ງນີ້ໂດຍທ່ານນາງ ພອນສະລີ ສຸກສະຫວັດ ຫົວໜ້າສູນສະຖິຕິແຫ່ງຊາດ, ຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025, ຜູ້ປະຈຳການ ພ້ອມວິທະຍາກອນ ແລະ ສຳມະນາກອນຕາງໜ້າຂະແໜງສະຖິຕິເຈັດແຂວງພາກກາງທີ່ເຂົ້າຮ່ວມຝຶກອົບຮົມຢູ່ຈຸດທ່າລາດ ເມືອງແກ້ວອຸດົມ ແຂວງວຽງຈັນ. ພາຍຫຼັງສຳເລັດຝຶກອົບຮົມ ເຫັນວ່າສຳມະນາກອນ, ນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງຮັບຮູ້ ແລະ ເຂົ້າໃຈເປັນຈຳນວນສ່ວນໃຫຍ່ກ່ຽວກັບວິທີການເກັບກຳຂໍ້ມູນ GIS ໂດຍນຳໃຊ້ລະບົບ CAPI ເຮັດໃຫ້ສາມາດຮັບປະກັນການດຳເນີນການເກັບກຳຂໍ້ມູນຂ່າວສານພູມສາດ ແລະ ການສ້າງແຜນທີ່ເຂດສຳຫຼວດສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໃຫ້ສຳເລັດຕາມກຳນົດເວລາ ແລະ ມີປະສິດທິພາບສູງ. ນັກເດີນສຳຫຼວດ ແລະ ນັກກວດກາໄດ້ຮຽນຮູ້ກ່ຽວກັບຂັ້ນຕອນ ແລະ ວິທີການໃນການເກັບກຳຈຸດທີ່ຕັ້ງ ແລະ ຂໍ້ມູນຂອງອາຄານ ຫຼື ສິ່ງປຸກສ້າງຕ່າງໆ, ເຊິ່ງປະກອບມີຂໍ້ມູນຈຸດທີ່ຕັ້ງຂອງອາຄານ, ທີ່ຢູ່ຂອງອາຄານ, ສະພາບອາຄານ, ປະເພດອາຄານ, ການນຳໃຊ້ອາຄານ, ຊື່ອາຄານ ແລະ ຈຳນວນທີ່ຢູ່ອາໄສໃນອາຄານ, ເຊິ່ງເປັນບ່ອນອີງໃຫ້ແກ່ການສ້າງແຜນທີ່ເຂດສຳຫຼວດ. ກ່ຽວກັບເລື່ອງການຝຶກອົບຮົມສຳລັບການເກັບກຳຂໍ້ມູນທາງດ້ານໂຄງສ້າງ ແລ້ວກະຕຶກອາຄານ ເພື່ອວ່າກະກຽມໃສ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ຂອງພວກເຮົານີ້ ແມ່ນພວກເຮົາກໍມີຄວາມດີໃຈຫຼາຍທີ່ວ່າເບິ່ງຜົນສຳເລັດຂອງການຝຶກອົບຮົມນີ້ກໍເວົ້າແທ້ກໍແມ່ນຖືວ່າໄດ້ຄາດໝາຍ ໃນລະດັບຄາດໝາຍ ເພາະວ່າພວກເຮົາກໍສາມາດບັນລຸໄດ້ຄວາມເຂົ້າໃຈຂອງນັກສຳມະນາກອນທັງໝົດຢູ່ເກີນ 90% ຖືວ່າມີຄວາມເຂົ້າໃຈດີຫຼາຍ. ແຕ່ວ່າກໍຢູ່ໃນຂອບເຂດທົ່ວປະເທດມາຮອດປັດຈຸບັນນີ້ ຖືວ່າພວກເຮົາກໍໄດ້ສຳເລັດໃນການຝຶກອົບຮົມຢູ່ໃນສີ່ຈຸດ ແຕ່ວ່າຈັດອອກເປັນສອງຄັ້ງ ຖືວ່າແຕ່ລະຊຸດນີ້ກໍຖືວ່າໄດ້ມີຄວາມເຂົ້າໃຈດີ ແລ້ວກໍພວກເຮົາກໍມີຄວາມຄາດຫວັງສູງຕໍ່ກັບການຈັດຕັ້ງປະຕິບັດໃນອະນາຄົດກໍຈະໄດ້ດີເຊັ່ນກັນ. ເພື່ອຮັບປະກັນໃຫ້ເຂົາເຈົ້າໄດ້ກຳແໜ້ນເນາະ ບໍ່ລືມວ່າຊັ້ນຊະ ສິ່ງທີ່ໄດ້ຝຶກໄປຫັ້ນ ກໍແມ່ນວ່າໄດ້ເນັ້ນໃຫ້ເຂົາເຈົ້າສືບຕໍ່ໃນການສຶກສາດ້ວຍຕົນເອງ ໂດຍຄູ່ມື ແລ້ວກະບົດແນະນຳຕ່າງໆ ທີ່ພວກເຮົາໄດ້ກຳນົດໃຫ້ ແລ້ວກະໄດ້ສະໜອງໃຫ້ເຂົາເຈົ້າໄປ. ແລະ ທີ່ມີການທົບທວນລະ ພວກເຮົາຈະມີເລື່ອງທີມງານຂອງຢູ່ສູນສະຖິຕິແຫ່ງຊາດ ວ່າເຂົາເຈົ້າມີຄຳຖາມອັນໃດກໍໄດ້ສາມາດຕິດຕໍ່ເຂົ້າມາໄດ້ທຸກເວລາ ເພື່ອໄດ້ສອບຖາມ. ການຝຶກອົບຮົມພາກທິດສະດີກ່ຽວກັບບັນດານິຍາມຕ່າງໆ, ວິທີການຈົດກ່າຍ, ວິທີການແຕ້ມຂອບເຂດ ແລະ ຈັບຈຸດທີ່ຕັ້ງຂອງບັນດາອາຄານ ແລະ ວິທີການນຳໃຊ້ CAPI ເຂົ້າໃນການເກັບກຳຂໍ້ມູນ, ເຮັດໃຫ້ນັກສຳມະນາກອນມີຄວາມຮູ້ ແລະ ເຂົ້າໃຈກອບແນວຄວາມຄິດ, ນິຍາມ, ວິທີການເກັບກຳຂໍ້ມູນໂດຍການນຳໃຊ້ແທັບເລັດ, ຂະບວນການ ແລະ ຂັ້ນຕອນການຈັດຕັ້ງປະຕິບັດການເກັບກຳຂໍ້ມູນ. ສຳລັບການຝຶກອົບຮົມຄັ້ງນີ້ເນາະ ກໍຖືວ່າສ່ວນຫຼາຍພະນັກງານແມ່ນພະນັກງານຈາກເມືອງເນາະ ໃນຂອບເຂດແຂວງ ກໍເຫັນວ່າເພິ່ນເອົາໃຈໃສ່ໃນການເຂົ້າຮ່ວມຝຶກອົບຮົມ ແລະ ຈັດຕັ້ງໄດ້ຕາມວາລະຂອງເຮົາ ກວມເອົາເຖິງ 90 ປາຍເປີເຊັນເນາະ. ພາກທິດສະດີ ແລະ ພາກປະຕິບັດຕົວຈິງຄືກັນເນາະ ເຫັນວ່າອ້າຍນ້ອງເຮົາເອົາໃຈໃສ່ ຄືຕົວຢ່າງເຮົາໄດ້ພາລົງພາກສະໜາມ ກໍຄືລົງຫຼັງຄາເຮືອນໄປແຕ້ມເນາະ ແຕ້ມພິກັດຕົວຈິງເລີຍ ແມ່ນທາງຄູຝຶກເຮົາເອງກໍໄດ້ເອົາໃຈໃສ່ສອນວິທີການແຕ້ມເພິ່ນ ນັກສຳມະນາກອນເຮົາກໍເຮັດໄດ້ດີເນາະ. ຄືເຮົາຮູ້ແຫຼະເນາະ ລະບົບ GIS ເນາະ ມັນກໍຄ່ອນຂ້າງວ່າອີງຫຼັກເປັນສັນຍານອິນເຕີເນັດ. ບັນຫາເບື້ອງຕົ້ນເຮົາກໍແມ່ນສັນຍານອິນເຕີເນັດຫັ້ນແຫຼະ ມັນເຮັດໃຫ້ຄ່ອນຂ້າງຊ້າ ເນື່ອງຈາກວ່າໃນການລົງເກັບເນາະ ເຮົາລົງຫຼາຍຄົນພ້ອມກັນ ແລະ ເຮັດໃຫ້ການດາວໂຫຼດຂໍ້ມູນຫັ້ນ ມັນຄ່ອນຂ້າງຢາກຊ້າ. ແຕ່ທາງພວກເຮົາກໍໄດ້ມີການແກ້ໄຂ ກໍຄືໃຊ້ຢູເຊີອັນຂອງລະດັບຊາດເນາະ ເພື່ອເຂົ້າມາຊ່ວຍ ກໍເຮັດໃຫ້ບັນຫາດັ່ງກ່າວແມ່ນຖືວ່າອັນແກ້ໄຂໄດ້ຕາມສະພາບເນາະ ເຫັນວ່າໄດ້ດີເນາະ. ອັນກ່ອນທີ່ວ່າເຂົາເຈົ້າຊິລົງພາກສະໜາມເນາະ ທາງພວກເຮົາກໍຈະມີແຕ່ງຕັ້ງຄະນະທີມງານປະຈຳຢູ່ທີ່ອັນຫ້ອງການສຳຫຼວດເນາະ ເພື່ອຕິດຕາມໃນລະບົບອອນລາຍເວລາເຂົາແຕ້ມ. ເພາະຄືຕົວຢ່າງຄືຂ້າພະເຈົ້າເນາະ ລົງຕິດຕາມເຂົາເຈົ້າໂດຍກົງ, ທີມງານຈະແຕ້ມໃນຮູບແບບອອຟລາຍ ແລ້ວເຂົາເຈົ້າຈະສົ່ງຂໍ້ມູນ ຊິງຂໍ້ມູນເຂົ້າຫາສູນກາງ. ທາງເຮົາເອງກໍສາມາດເຂົ້າໄປກວດຂໍ້ມູນໂດຍຜ່ານລະບົບອອນລາຍໄດ້ເລີຍເນາະ. ເຈົ້າ, ສຳລັບອັນການຝຶກອົບຮົມໃນຄັ້ງນີ້ເນາະ ກໍຖືວ່າເປັນການຝຶກອົບຮົມຄັ້ງອັນທີ່ວ່າມີຄວາມໝາຍຄວາມສຳຄັນຫັ້ນແຫຼະ ໃນການອັນເກັບກຳຂໍ້ມູນອັນຂ່າວສານພູມສາດ ໃນການນຳໃຊ້ອັນເຂົ້າໃນການສຳຫຼວດພົນລະເມືອງເນາະ. ເຊິ່ງໃນຄັ້ງນີ້ແມ່ນເພິ່ນສາມາດນຳໃຊ້ແບບລະບົບທັນສະໄໝ ເຊິ່ງຈະມີທັງຄັບປີ ແລ້ວກະການແຕ້ມແຜນວາດຈາກດາວທຽມເນາະ ເຂົ້າມາໃນການອັນຝຶກອົບຮົມໃນຄັ້ງນີ້ ເຊິ່ງເຮັດໃຫ້ນັກສຳມະນາກອນ ຫຼືວ່ານັກສຳມະນາກອນໃນບັນດາແຂວງຕ່າງໆນີ້ມີຄວາມຮູ້ຄວາມເຂົ້າໃຈຫຼາຍຂຶ້ນ ໃນການແຕ້ມແຜນວາດເຮືອນ ບໍ່ວ່າຈະເປັນໂຄງສ້າງອາຄານ ຫຼືວ່າຄຸນລັກສະນະຂອງອັນ ຄົວເຮືອນ ແລ້ວກະສຳລັບການນຳໃຊ້ໂຕ GIS ນີ້ ແຜນວາດເຂົ້າມານີ້ເນາະ ກະໜຶ່ງກະຄືວ່າມີຄວາມງ່າຍໃນການເກັບກຳຂໍ້ມູນ ເຊິ່ງແຕກຕ່າງຈາກປີຜ່ານມາເນາະ ຄືວ່າປັດຈຸບັນນີ້ເພິ່ນນຳໃຊ້ເຄື່ອງມືທັນສະໄໝ ກະຄືງ່າຍໃນ ຈະມີແບບສອງຢ່າງເນາະ ຈະມີແບບອອບລາຍ ແລະ ອອນລາຍ. ສຳລັບໂຕອອບລາຍນັ້ນແມ່ນ ເວລາເຮົາລົງພາກສະໜາມໃນຕົວຈິງ ໄປເຂດທີ່ວ່າຫ່າງໄກແດ່ ບໍ່ມີສັນຍານອິນເຕີເນັດຮັບເຂົ້າໄດ້ເນາະ ເຮົາກໍຈະສາມາດໃຊ້ແບບອອບລາຍ ເຮັດໃຫ້ງ່າຍໃນການເກັບກຳຂໍ້ມູນ ຈະເຮັດໃຫ້ນັກເດີນເນາະ ເພິ່ນຈະບໍ່ມີຄວາມວິຕົກກັງວົນໃນການເກັບກຳຂໍ້ມູນ ວ່າຂໍ້ມູນຈະເຫ່ຍນະ. ການເກັບກຳຂໍ້ມູນຂ່າວສານພູມສາດ ໂດຍການນຳໃຊ້ລະບົບ CAPI ເຂົ້າໃນການເກັບກຳຂໍ້ມູນອາຄານໃນເຂດສຳຫຼວດ. ຫຼາຍທ່ານອາດມີຄວາມສົງໄສໃນການນຳໃຊ້ແທັບເລັດດ້ວຍລະບົບທີ່ທັນສະໄໝ ໃນການເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ ແລະ ທີ່ຢູ່ອາໄສ ເພື່ອສ້າງເຂດສຳຫຼວດ ຈະເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວມີຄວາມສະດວກ, ຊັດເຈນ ແລະ ປະຢັດເວລາອີກດ້ວຍ. ການນຳໃຊ້ລະບົບດັ່ງກ່າວເຂົ້າໃນການຈັດຕັ້ງປະຕິບັດໃນການສຳຫຼວດ ຖ້າບ່ອນໃດບໍ່ມີສັນຍານອິນເຕີເນັດ ທີ່ສັນຍານອິນເຕີເນັດບໍ່ຮອດ, ນັກເດີນສຳຫຼວດ ແລະ ນັກກວດກາກໍຈະນຳໃຊ້ລະບົບອອບລາຍ, ແຕ່ຕ້ອງໄດ້ໂຫຼດຈຸດພິກັດຂອງເຂດ ຫຼື ອາຄານດັ່ງກ່າວໄວ້ ເພື່ອສະດວກແກ່ການແຕ້ມແບບອອບລາຍ.